ວາລະທີ 7 ພິຈາລະນາຮັບຮອງຄ່າຕອບແທນຂອງສະມາຊິກສະພາບໍລິຫານ. ເນື່ອງຈາກສະມາຊິກສະພາບໍລິຫານຂອງ ພຟລ ບໍ່ມີນະໂຍບາຍເບີກຈ່າຍຄ່າຕອບແທນເປັນລາຍເດືອນ, ແຕ່ຈະໄດ້ຮັບຄ່າຕອບແທນເປັນເບ້ຍປະຊຸມສະພາບໍລິຫານ. ອີງໃສ່ນະໂຍບາຍປະຢັດໃນປັດຈຸບັນ ກໍຄືການເພີ່ມລາຍຮັບຫຼຸດລາຍຈ່າຍ, ບໍລິສັດຈຶ່ງໄດ້ມີການຄົ້ນຄວ້າ ປັບຫຼຸດອັດຕາເບ້ຍປະຊຸມລົງ, ເຊິ່ງມີລາຍລະອຽດດັ່ງນີ້: ປະທານສະພາບໍລິຫານຈາກ 100% ຂອງເງິນເດືອນຂອງຜູ້ອຳນວຍການໃຫຍ່ ກ່ອນຫັກອາກອນ ຄູນ 1.5 ມາເປັນອັດຕາສ່ວນຄູນ 67% ຂອງເງິນເດືອນຂອງຜູ້ອຳນວຍການໃຫຍ່ ກ່ອນຫັກອາກອນ ຄູນໃຫ້ 1.5 ເດືອນ. ຮອງປະທານສະພາບໍລິຫານຈາກ 75% ຂອງເງິນເດືອນຂອງຜູ້ອຳນວຍການໃຫຍ່ ກ່ອນຫັກອາກອນ ຄູນ 1.5 ມາເປັນອັດຕາສ່ວນຄູນ 75% ຂອງເບ້ຍປະຊຸມປະທານສະພາບໍລິຫານ. ກຳມະການສະພາບໍລິຫານຈາກ 50% ຂອງເງິນເດືອນຜູ້ອຳນວຍການໃຫຍ່ ກ່ອນຫັກອາກອນ ຄູນ 1.5 ມາເປັນອັດຕາສ່ວນຄູນ 50% ຂອງເບ້ຍປະຊຸມປະທານສະພາບໍລິຫານ. ຄະນະຜູ້ອຳນວຍການໃຫຍ່ຈາກ 80% ຂອງເງິນເບ້ຍປະຊຸມຂອງກຳມະການສະພາບໍລິຫານ ມາເປັນອັດຕາສ່ວນຄູນ 96% ຂອງເບ້ຍປະຊຸມກຳມະການສະພາບໍລິຫານ. ເງິນເບ້ຍປະຊຸມຂອງຄະນະຝ່າຍຜູ້ເຂົ້າຮ່ວມກອງປະຊຸມກອງເລຂາຈາກ 75% ຂອງເງິນເບ້ຍປະຊຸມກຳມະການສະພາບໍລິຫານ ມາເປັນອັດຕາສ່ວນຄູນ 90% ຂອງເບ້ຍປະຊຸມກຳມະການສະພາບໍລິຫານ. ເງິນເບ້ຍປະຊຸມຂອງຜູ້ສັງເກດການທີ່ຖືກເຊີນເຂົ້າຮ່ວມກອງປະຊຸມສະພາບໍລິຫານ ແມ່ນຄິດໄລ່ອັດຕາເດີມເທົ່າກັບ 30% ຂອງເງິນເບ້ຍປະຊຸມກອງເລຂາສະພາບໍລິຫານ. ສະເໜີກອງປະຊຸມພິຈາລະນາຮັບຮອງການຫຼຸດອັດຕາຄ່າຕອບແທນດັ່ງກ່າວ ເພື່ອໃຫ້ແທດເໝາະກັບນະໂຍບາຍຂອງບໍລິສັດ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີສະເໜີໃຫ້ຜູ້ຖືຫຸ້ນພິຈາລະນາຮັບຮອງການຫຼຸດຄ່າຕອບແທນຂອງຄະນະຕາມທີ່ໄດ້ສະເໜີຂ້າງເທິງ. ກົດໝາຍວ່າດ້ວຍວິສາຫະກິດກຳນົດໄວ້ວ່າ ວາລະນີ້ຕ້ອງລົງມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປຂໍເຊີນທ່ານປະທານສືບຕໍ່ກອງປະຊຸມ. ຂອບໃຈ. ເຈົ້າ ອີກເທື່ອໜຶ່ງເນາະ ວາລະ 7 ກະຜູ້ຖືຫຸ້ນທ່ານໃດມີຄຳຖາມ ສາມາດຖາມໄດ້ເນາະ. ເນື້ອໃນກໍແມ່ນການປັບຫຼຸດຫັ້ນແຫຼະ ຕາມການປະຢັດ. ຄິດວ່າຄືຊິບໍ່ມີທ່ານໃດບໍ່ເຫັນດີເນາະ. ຖ້າຫາກບໍ່ມີທ່ານໃດມີຄຳຖາມແລ້ວ, ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາຮັບຮອງຄ່າຕອບແທນຂອງຄະນະດັ່ງກ່າວ. ໃນນີ້ກອງປະຊຸມຈະຕ້ອງລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າ, ຖ້າຫາກຜູ້ຖືຫຸ້ນທ່ານໃດບໍ່ເຫັນດີ, ກະລຸນາຍົກບັດຂຶ້ນສູງໆ ເພື່ອໃຫ້ເຈົ້າໜ້າທີ່ຂອງພວກເຮົາໄປເກັບບັດຄະແນນຂອງພວກທ່ານ. ແລະ ສຳລັບບັນດາທ່ານທີ່ເຂົ້າຮ່ວມການປະຊຸມແບບອອນລາຍ, ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີ. ຂໍເຊີນ. ເຈົ້າ ອີກເທື່ອໜຶ່ງເນາະ, ການນັບຄະແນນສຽງສຳເລັດ, ຂ້າພະເຈົ້າຂໍປະກາດຜົນການນັບຄະແນນດັ່ງນີ້. ເຫັນດີເທົ່າກັບ 100% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ດັ່ງນັ້ນ, ຂ້າພະເຈົ້າຂໍສະຫຼຸບວ່າ ກອງປະຊຸມມີມະຕິເປັນເອກະພາບ ຮັບຮອງເອົາຄ່າຕອບແທນຂອງຄະນະ ດ້ວຍຄະແນນເທົ່າກັບ 100% ຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປສະເໜີທ່ານຜູ້ອຳນວຍການໃຫຍ່ສະເໜີວາລະຕໍ່ໄປ.